ສະບາຍດີ ມື້ນີ້ມື້ປີໃໝ່ເນາະ ວັນທີ 1 ເດືອນ 1 2023 ລືມເວົ້າ 22 ຈັກໜ່ອຍຊິເປັນ 22 ເປັນ 23 ເນາະ ຫັດເວົ້າຢູ່ມື້ນີ້. ຖືວ່າປີໃໝ່ຟ້າໃໝ່ ທາງຣັດເຊຍກໍໄດ້ຈັດໜັກເນາະ ຈັກໂຍນລູກຍາວ ຈັກໂຍນລູກອີ່ສັງລະເນາະ ທົ່ວສາລະທິດ ໂຊໃຫ້ອາເມລິກາເບິ່ງ ທີ່ເວົ້າວ່າຣັດເຊຍເບິດອາວຸດຍຸດໂທປະກອນເນາະ ກໍເລີຍໂຊໃຫ້ເບິ່ງ ເອີ້ນວ່າລູກຈະຫຼວດ ລູກຍາວ ກາລີເບີ ທີ່ວ່າຍິງມັນເລີຍ ຈົນທ້ອງຟ້າລາຍມື້ນີ້ ປານເສັ້ນເຂົ້າປຸ້ນເນາະ. ແຕ່ກໍບໍ່ໄດ້ໄປຍິງໃສ່ປະຊາຊົນຄືອຸກຣາຍນາ ອາເມລິກາ ນາໂຕ ເພາະວ່າຍິງໃສ່ຖານທະຫານ ຍິງໃສ່ເຂດຕ່າງໆ ທີ່ເປັນຍຸດທະສາດຂອງການທະຫານ ແລະກະບ່ອນທີ່ອຸກຣາຍນາ ອາເມລິກາ ນາໂຕ ຕັ້ງອາວຸດ ຍິງໃສ່ເຂດຕ່າງໆຂອງຣັດເຊຍເນາະ ຖືວ່າທຳລາຍມື້ນີ້ຫຼາຍ. ການປະຕິບັດການສູ້ຮົບກໍຖືວ່າຍັງມີຢູ່ໃນສີ່ເຂດ ຄືເຂດໃດໆ ກໍຄືເຂດກູແປນສເນາະ ລິມານແດງ ດອນເນສເນາະ ພາກໃຕ້ດອນເນສ ຖືວ່າມື້ນີ້ຈັດໜັກຄືກັນເນາະ. ມາເບິ່ງນຳກັນວ່າມີຢູ່ໃສແດ່ເນາະ ຈັດຢູ່ໃສແດ່ ຖືວ່າເຂດກູແປນສ ຢູ່ນີ້ຂ້າຕາຍ 40 ບັກ ຍານເກາະສູ້ຮົບສອງຄັນ ລົດກະບະໜຶ່ງຄັນເນາະ. ບັດນີ້ຢູ່ລິມານແດງ ຢູ່ນີ້ຂ້າຕາຍຫຼາຍກວ່າ 150 ບັກ ຍານເກາະສູ້ຮົບໜຶ່ງຄັນ ລົດກະບະສອງຄັນເນາະ. ບັດນີ້ຢູ່ເຂດດອນເນສ ຢູ່ນີ້ຂ້າຕາຍ 110 ບັກ ຍານເກາະສູ້ຮົບສອງຄັນ ລົດນ້ອຍກັນກະສຸນຫັ້ນຫ້າຄັນ ແລ້ວກໍລົດນ້ອຍຮັບໃຊ້ທຳມະດາເຈັດຄັນ. ພາກໃຕ້ດອນເນສ ຢູ່ນີ້ຂ້າຕາຍ 50 ບັກ ຍານເກາະສູ້ຮົບສອງຄັນ ແລ້ວກະລົດນ້ອຍຮັບໃຊ້ຫັ້ນສາມຄັນ. ພິເສດເນາະ ມື້ນີ້ໄດ້ຂ້າໜ່ວຍນັກສືບຂອງອຸກຣາຍນາມັນຫົກໜ່ວຍເນາະ ຢູ່ໃນເຂດສູ້ຮົບ ແລ້ວກະທຳລາຍເຄື່ອງຕໍ່ຕ້ານເຣດາຂອງອາເມລິກາໜຶ່ງຊຸດ, ທຳລາຍສາງອາວຸດໄດ້ໜຶ່ງສາງ, ຍິງລົດຖັງປືນໃຫຍ່ຂອງໂປໂລຍໄດ້ສອງຄັນ ແລະ ລົດຖັງປືນໃຫຍ່ຂອງແດ 20 ຂອງໂຊວຽດເກົ່າຫັ້ນສອງຄັນ. ມື້ນີ້ຖືວ່າຍິງມີ 8 ຕົກອີກໜຶ່ງຄັນ. ສັງລວມແລ້ວມື້ນີ້ນີ້ແມ່ນປະຕິບັດການທັງໝົດຢູ່ 98 ເຂດ, ທຳລາຍຍົນບັງຄັບ ຍົນຮົບບັງຄັບ 15 ຄັນ, ທຳລາຍຈະຫຼວດກາງອາກາດມັນເຈັດລູກ. ຖືວ່າອັນນີ້ແມ່ນປະຕິບັດການມື້ນີ້. ມື້ນີ້ ບາດນີ້ສະຫຼຸບລວມ ແຕ່ມື້ປະຕິບັດການມາຮອດມື້ນີ້ ແມ່ນທຳລາຍຍົນຮົບທັງໝົດແມ່ນ 355 ຄັນ, ເຮລິຄອບເຕີ 199 ຄັນ, ຍົນບັງຄັບ 2779 ຄັນ, ບາດນີ້ລະບົບຍິງລູກສອນໄຟກັບຖານລູກສອນໄຟ 399 ຊຸດ, ລົດຖັງຍານເກາະຕ່າງໆ 7350 ຄັນ, ແລ້ວກໍຈະຫຼວດຫຼາຍລຳກ້ອງ ເຄື່ອງຍິງຈະຫຼວດຫຼາຍລຳກ້ອງ 957 ຄັນ, ປືນໃຫຍ່ປືນຄົກ 3756 ຊຸດ, ແລ້ວກະເຕັກນິກສູ້ຮົບພິເສດ ເຕັກນິກຕ່າງໆ ທາງດ້ານການທະຫານ 7895 ຄັນ. ອັນນີ້ມັນລວມມາຮອດມື້ນີ້ ກໍຖືວ່າມື້ຄືນນີ້ເນາະ ທາງຣັດເຊຍກໍໄດ້ທຳລາຍຫຼາຍຈຸດ ຈົນເຮັດໃຫ້ຊາວກຽບພາກັນໜີອອກຈາກເມືອງ ເພາະວ່າບໍ່ມີໄຟຟ້າໃຊ້ລະ. ດຽວນີ້ພາກັນໄປຢູ່ບ້ານນອກ ບ່ອນທີ່ມີໄຟຟ້າ ທັງລະວົບ ທັງໂອເດສຊາ ທັງນິໂກລາຍ ທັງຄາກົບ ຖືວ່າເມືອງໃຫຍ່ໆ ເມືອງໃຫຍ່ ຖືວ່າໄຟຟ້າບໍ່ມີຮອດ 10 ເປີເຊັນລະດຽວນີ້. ສະນັ້ນແຫຼະ ທາງຕາເວັນຕົກວ່າຊິຊ່ວຍເຫຼືອ ງຽບ. ດຽວນີ້ອອກມາຈົ່ມກັນໝົດລະ ອອກມາຈົ່ມລະ. ອະດີດນາຍົກຝຣັ່ງກະ ປະທານາທິບໍດີຝຣັ່ງກະອອກມາເວົ້າແຫຼະ ເຜີຍຄວາມຈິງລະ. ແມ່ນຄວາມດຽວກັບອັນເມເກີລ ອະດີດອັນນາຍົກເຢຍລະມັນ ຄວາມດຽວກັນ. ສັນຍາມິນເຊັນເທົ່າໃດກໍຢ່າ ແມ່ນເພື່ອແກ່ຍາວເວລາໃນການປັບປຸງທະຫານຂອງເນໂອຟາຊິດຢູ່ອຸກຣາຍນາ. ພຽງແຕ່ເຂົາບໍ່ຮັບວ່າເຂົາເປັນເນໂອນາຊິດເທົ່ານັ້ນ. ແລ້ວມື້ນີ້ມີຫຍັງແດ່ປາກົດການ? ຖືວ່າໂປໂລຍລະດົມພົນ ຂະໜາດບໍ່ມີອັນສົງຄາມໄດ້ຢູ່ໂປໂລຍ ລະດົມພົນ 250,000 ຄົນ ສະແດງວ່າຕາຍແລ້ວເນາະ 250,000 ທະຫານໂປໂລຍນີ້ໄດ້ລະດົມພົນລະ. ຊາວໜຸ່ມຮອດອາຍຸ 55 ປີ ເກັບໝົດໃຫ້ໄດ້ 250,000 ພາຍໃນເດືອນນີ້. ສະນັ້ນດຽວນີ້ຊາວໜຸ່ມໂປໂລຍ ຫຼືວ່າເຖົ້າແກ່ແນວໃດກໍຢ່າເນາະ ຮອດ 55 ປີ ກຳລັງຂ້ຽວໜີຈາກປະເທດ ດຽວນີ້ໄປຢູ່ບ່ອນອື່ນ ໄປທົ່ວຢູໂຣບນັ້ນແຫຼະ. ອຸກຣາຍນາເຂົ້າໄປຢູ່ໂປໂລຍ ໂປໂລຍໜີໄປຈາກປະເທດຕົວເອງ ເພາະວ່າລະດົມພົນ ບໍ່ມີສົງຄາມລະດົມພົນ 250,000 ກໍສະແດງວ່າມັນຕາຍໄປ 250,000 ແລ້ວຢູ່ອຸກຣາຍນາ ບໍ່ມີທະຫານແລ້ວໂປໂລຍດຽວນີ້ ໄດ້ລະດົມພົນ. ອັນນີ້ແມ່ນຂ່າວທີໜຶ່ງ. ບາດນີ້ ຕົວທີສອງ ກໍຖືວ່າຣັດເຊຍທົດລອງຍົນໃໝ່ ຊຶ່ງຕູ 160 ຊະນິດນີ້ຕິດທຸກລະບົບຢູ່ໃນຫັ້ນ ຕິດທຸກລະບົບ ລະບົບຕໍ່ຕ້ານເຣດາ ລະບົບເຣດາຕ່າງໆ ທີ່ຈັບຮອດເຂັມພຸ້ນລະໄປ ຢູ່ໃນໄລຍະ 100 ກິໂລແມັດ ບິນຫຼິ້ນເນາະ. ຖືວ່ານັກຂ່າວຕ່າງປະເທດ ໃຜກໍເວົ້າວ່າບໍ່ຮູ້ທີບ ໄປທາງໃດບໍ່ຮູ້ທີບວ່າຊັ້ນ ເພາະວ່າບໍ່ມີໃຜຈັບໄດ້ເນາະ. ແຕ່ຂ້າພະເຈົ້າບອກວ່າບິນເໜືອນິວຢອກ ບິນເໜືອອາເມລິກາ ເພາະມັນໄປໄດ້ຮອດ 12,000 ກິໂລເນາະ. ສະໜຸກມັນບິນ ບິນຈົນມັນອອກໜີໝົດແລ້ວ ມັນຈຶ່ງຖິ້ມຮູບລົງໄປໃຫ້ເບິ່ງ. ເວົ້າແບບອັນຄົນຂີ້ໂມ້ໜ້ອຍໜຶ່ງເດ້ເນາະ ເພາະວ່າຖ່າຍແລ້ວກໍຖິ້ມຮູບລົງໄປພ້ອມໃຫ້ໄບເດັນເບິ່ງ ມາແລ້ວ ແຕ່ວ່າລາດາສູນຈັບບໍ່ໄດ້. ມັນຊິຈັບໄດ້ເນາະ ລາດາຂອງອັນອາເມລິກາ ຂອງແປທຣິອອດ ມັນຍິງສູງສຸດກໍ 25 ກິໂລ ໄກສຸດກໍ 160 ກິໂລ. ແລ້ວຍົນອັນນີ້ມັນບິນຂຶ້ນໄປຢູ່ໃນ ສົມມຸດວ່າໃນຂອບເຂດ 20 ກິໂລ ມັນກໍນອນຫຼັບເສີຍແຫຼະ ເພາະວ່າມັນມີເຄື່ອງຕໍ່ຕ້ານເຣດາຂອງອັນແປທຣິອອດ. ກັບມາກໍລົງເດີ່ນສຳບາຍເນາະ ຂອງແນວບິນຢູ່ພຸ້ນ ພາກຕາເວັນອອກຂອງຣັດເຊຍ ກັບອາເມລິກາມັນຊິໄກຫຍັງ ບໍ່ຮອດ 3,000 ກິໂລຊ້ຳ. ເຂົາຢາກບິນໄປແຈໃດກໍບິນເລີຍເນາະ. ອັນນີ້ອັນທີສາມ ຖືວ່າຣັດເຊຍໄດ້ໃຊ້ລະບົບຕໍ່ຕ້ານເຣດາ. ເປັນຫຍັງລະບົບອັນຕໍ່ຕ້ານອາກາດຂອງອຸກຣາຍນາ ຢູ່ໃນກຽບ ຢູ່ໃນໂປໂລຍ ຢູ່ໃສບໍ່ເຮັດວຽກ ກໍຍ້ອນມີລະບົບຕໍ່ຕ້ານເຣດານີ້ ທຸກຊະນິດເລີຍ ຣັດເຊຍຕິດຕັ້ງໄວ້. ຖືວ່າລຸ້ນນັ້ນ 100 ກິໂລ 200 ກິໂລ ລຸ້ນ 1,000 ກິໂລ 6,000 ກິໂລ ມີໝົດຢູ່ໃນຫັ້ນ. ເປີດໄປບາດໃດມັນກໍແມ່ນແລ້ວ ລູກສອນ ລູກຈະຫຼວດ ລູກຫຍັງບິນຂ້າມຫົວຂ້າມຫາງໄປກໍບໍ່ມີຈັບ ນອນເສີຍຢູ່ທຸກລະບົບ. ອັນນີ້ແມ່ນການທົດລອງອຸປະກອນຮັບໃຊ້ທາງການທະຫານຂອງຣັດເຊຍ ຢູ່ໃນນີ້ໝົດ. ທົດລອງໂຕນີ້ໄດ້ຜົນບໍ່ ບໍ່ໄດ້ຜົນບໍ່ ເອົາມາບັນທຶກ. ທົດລອງໂຕນີ້ໄດ້ຜົນບໍ່ ບໍ່ໄດ້ຜົນບໍ່ ເອົາມາບັນທຶກ. ແຕ່ວ່າທຸກຢ່າງໄດ້ຜົນໝົດ. ສະນັ້ນ ກ້າວເຂົ້າປີໃໝ່ນີ້ນະ ປະທານາທິບໍດີປູຕິນກໍເຊັນເອກະສານຫຼາຍແນວ ທັງເອກະສານບໍ່ໃຫ້ຂາຍນ້ຳມັນໃຫ້ບັນດາປະເທດທີ່ເຮັດເພດານລາຄານ້ຳມັນຣັດເຊຍ ຫ້າມເດັດຂາດເລີຍ ບໍ່ໃຫ້ຂາຍ. ມັນຊິມາໃໝ່ໃດກໍຢ່າ ບໍ່ຕ້ອງຂາຍຫົວມັນ. ບໍ່ໃຫ້ແຕ່ປະທານາທິບໍດີປູຕິນເຊັນປັບ ຢູ່ອີຣັກກໍເກີດໂລດ ລະເບີດໂຮງງານອັນນັ້ນນະ ປຸງແຕ່ງນ້ຳມັນເນາະ. ຄັນເຂົາຊິເອີ້ນໂຮງກັ່ນ ມັນບໍ່ແມ່ນກັ່ນ ມັນປຸງແຕ່ງ ປຸງແຕ່ງທຸກຊະນິດນ້ຳມັນ ທຸກຊະນິດກາສເນາະ. ສະນັ້ນແຫຼະ ເຮັດໃຫ້ເຫັນແລ້ວ ດຽວນີ້ໃຜຊິຄ້າຂາຍນຳໃຜກໍຢ່ານະ ຣັດເຊຍບໍ່ສົນນະດຽວນີ້. G7 ຊິເຮັດນຳຫຍັງກໍເຮັດໂລດດຽວນີ້ ບໍ່ສົນ. ຊິເຈລະຈາກໍເຈບໍ່ໄດ້ ເພາະວ່າປະຕິບັດການຍັງບໍ່ທັນສຳເລັດ ແລ້ວຊິມາຂໍເຈລະຈາ ບໍ່ເຈ. ຢາກຄ້າຂາຍນຳກໍຄ້າບໍ່ໄດ້ ມັນຄາຄວ່ຳບາດ. ພວກເຈົ້າມີຫຍັງຊື້ຂາຍກັນເອງ ເຮັດກັນເອງ. ມື້ນີ້ອັນທີສີ່ກໍຄື ປະທານາທິບໍດີປູຕິນກັບປະທານາທິບໍດີສີຈິ້ນຜິງກໍລົມກັນເນາະ ມີຫຼາຍອັນ. ປະທານາທິບໍດີປູຕິນກໍເຊີນປະທານາທິບໍດີສີຈິ້ນຜິງໄປຢາມເນາະ ໃນປີ 2023 ນີ້ ໄປຢາມມົສໂກ ມີຫຍັງປຶກສາຫາລືກັນເນາະ. ແລ້ວການຄ້າລະຫວ່າງສອງປະເທດເພີ່ມຂຶ້ນ ບໍ່ວ່າທາງຝ່າຍຈີນ ບໍ່ວ່າທາງຝ່າຍຣັດເຊຍ ເພີ່ມຂຶ້ນ 25 ເປີເຊັນ ດີກວ່າຄ້າກັບເອີຣົບ ດີກວ່າຄ້າກັບອາເມລິກາ. ປີນີ້ຍັງວາງແຜນອີກ ການຄ້າຂາຍໃຫ້ຂຶ້ນໄປໃຫ້ໄດ້ ບໍ່ແມ່ນວ່າຄ້າຂາຍທັງໝົດ ໃຫ້ໄດ້ກຳໄລແຕ່ລະຝ່າຍ 200,000 ລ້ານ ທຽບໃສ່ໂດລາຢູ່ເນາະ 200,000 ລ້ານໂດລາ ຈັກໜ້ອຍຈັກຫຼາຍແລ້ວ ຄັນສ່ຳນັ້ນລະ. ແລ້ວຣັດເຊຍເຂົ້າໃສ່ໃນການທະຫານ ມີແຕ່ 50 ພັນລ້ານ. ຄິດເບິ່ງດູ 200,000 ລ້ານ ກໍຖືວ່າມັນໄປໃຊ້ແຕ່ 50 ພັນລ້ານ ເຫຼືອເຟືອເນາະ 50 ພັນລ້ານສຳລັບການທະຫານຣັດເຊຍນີ້. ອັນນີ້ຈຶ່ງເຮັດໃຫ້ເຫັນວ່າ ຄວາມເຂັ້ມແຂງມັນບໍ່ໄດ້ຢູ່ທີ່ເງິນ ແຕ່ມັນຢູ່ທີ່ຈິດໃຈ. ສະນັ້ນແຫຼະ ຍຶດເງິນຣັດເຊຍ ຍຶດອີ່ສັງຕະພຶດຕະພືເນາະ ກໍຍຶດໄປແລ້ວແຫຼະ ເຈ້ຍຊື່ໆ ຣັດເຊຍກໍບອກ ມັນບໍ່ມີຄວາມໝາຍຫຍັງໝົດ. ຜູ້ໃດຍຶດກໍຜູ້ນັ້ນຮັບຜິດຊອບ. ຖ້າວ່າເກີດເລື່ອງໄດ້ໄປຕີຮອດເອີຣົບ ຜູ້ໃດຍຶດກໍຜູ້ນັ້ນລະຮັບຜິດຊອບເນາະ. ເພາະ ະຣັດເຊຍກໍຈະເອົາຄືນໝົດ. ສ້າງຢູ່ສະວິດ ມັນໃສ່ກະແຈລຸ້ນໃດ ທະລຸເອົາເລີຍ ຄຳຢູ່ຫັ້ນ ມີຂອງຈັກປະເທດ ເອົາແມ່ມັນໝົດເນາະ. ໃນເມື່ອມັນບໍ່ເປັນມິດເລີຍເດ້ ຕີເຂົ້າບ້ານໃດກໍແມ່ນເອົາໄປໝົດເລີຍແຫຼະ. ຂອງມັນຢາກຍຶດ ມັນຢາກເຮັດ ມັນຢາກເກັ່ງເນາະ. ຜູ້ໃດມາຊ່ວຍໄດ້ກໍຊ່ວຍບາດນັ້ນນະ. ຕີເອີຣົບແລ້ວໝົດ ກໍຕີທັງອັນອາລາສການີ້ເຂົ້າໄປອາເມລິກາ. ສາງຄຳມັນມີຢູ່ໃສ ຍຶດເອົາອີກເນາະ. ມັນຊິເກັ່ງສ່ຳໃດ? ເພາະວ່າດຽວນີ້ມັນລ່ອຍຫຼໍແລ້ວເນາະ ຖານທັບທະຫານຕ່າງໆ ພາກັນຂາຍອາວຸດກິນໝົດແລ້ວ. ຢູ່ອັຟການິສຖານກໍຈົນອັຟການິສຖານຍຶດເອົາໄວ້ເລີຍ ຖານຫັ້ນ. ພວກຕາຍເນາະ ໄດ້ແຕ່ຍົນຫັ້ນໄປ ຂົນກັນໄປ ຕົກຍົນຕາຍຕະພຶດຕະພື ເຫັນແລ້ວ. ຂະໜາດຕີກັບອັນທະຫານອັຟການິສຖານຍັງບໍ່ຊະນະເລີຍ ກ່າວໄປຕີໃສ່ຣັດເຊຍ ເອົາສະໝອງສ່ວນໃດໄປຄິດວະ? ເບິ່ງແດ່ ອີລອນ ມັສ ຜູ້ທີ່ຈະເປັນປະທານາທິບໍດີອາເມລິກາຄົນຕໍ່ໄປຍັງຖອຍ. ແຕ່ກີ້ເວົ້າເກັ່ງນະ ຈັ່ງຊັ້ນຈັ່ງຊີ້ ຈັ່ງຊັ້ນຈັ່ງຊີ້ ບັດເຂົາເຮັດດາວທຽມຕົກໄປຈັກ 100 200 ດວງ ງຽບປິ່ນເລີຍບາດນີ້ ໄປຫຼິ້ນທາງໃໝ່ເລີຍ ບໍ່ສົນໃຈອີກເນາະ. ອັນນັ້ນຜູ້ເຂົາຄິດໄດ້ ຜູ້ຄິດບໍ່ໄດ້ຍັງມົນຢູ່. ດຽວນີ້ຊາວອາເມລິກາເກືອບ 100 ລ້ານແລ້ວໄປ ນອນນຳຫົນທາງໄປ ທຸກຍາກ. ແຕ່ວ່າເງິນ 40,000 ລ້ານຍັງຊິເອົາໄປໃຫ້ຊາວອຸກຣາຍນາ ກໍເບິ່ງເອົາເນາະ. ເປັນຫຍັງ? ກໍຍ້ອນວ່າບໍ່ໄດ້ຮັບຂໍ້ມູນຂ່າວສານທີ່ຖືກຕ້ອງ ໄດ້ຮັບຂໍ້ມູນຂ່າວສານປອມ ກໍພາກັນດີໃຈ ອອກຂ່າວໄປເລີຍ ທຳລາຍ ຍຶດຫັ້ນຍຶດນີ້ ຍຶດຢູ່ໃສດຽວນີ້? ບໍ່ເຫັນຍຶດຈັກບ່ອນ. ຂ່າວຂອງຕາເວັນຕົກອອກມາ ຍິງນັ້ນນີ້ ຂ່າວແຕ່ຕົ້ນປີມັນກໍຍັງເອົາມາເວົ້າກັນຢູ່ ລົງໃສ່ອີກ ຫາກັນລົງໄປ 2-3 ນາທີນີ້. ໄປເບິ່ງຂ່າວຕັ້ງແຕ່ສະໄໝພຸ້ນ ຕີກັບອັນສອງແຄວ້ນເນາະ ແຕ່ສະໄໝເຂົາອັນຣັດເຊຍຍັງບໍ່ທັນໄດ້ປະກາດເປັນດິນແດນຣັດເຊຍ ແຕ່ 8 ປີຫຼັງ ເອົາມາລົງຂ່າວເປັນມື້ວານນີ້ ມັນໝົດແນວເຮັດເລີຍເດ້ ໝົດຂ່າວເລີຍເດ້. ບັດຈະຫຼວດເຂົາຍິງຈົນທ້ອງຟ້າລາຍ ບໍ່ພາກັນລົງ. ອັນນີ້ແຫຼະເອີ້ນວ່າຂ່າວຕາເວັນຕົກ ມັນໃກ້ຈະດັບແລ້ວ ມັນມືດແລ້ວ ແສງນີ້ບໍ່ດົນແລ້ວ ມືດແລ້ວເນາະ. ສະນັ້ນຫຼາຍປະເທດອອກມາ ຣັດເຊຍກໍບໍ່ສົນ ຢາກຂໍນັ້ນຂໍນີ້ບໍ່ສົນ ເພາະວ່າຍັງຄວ່ຳບາດ ມາດຕະການຄວ່ຳບາດຍັງມີເຕັມຢູ່ ປະເທດທີ່ບໍ່ເປັນເພື່ອນມິດໃນເບື້ອງຕົ້ນຖືວ່າຈົບ ຍັງບໍ່ມີການເຈລະຈາຫຍັງ. ຊ້ຳບໍ່ພໍຍັງມາຮູ້ຂີ້ພື້ນອີກວ່າພາກັນຕົວະ ຜ່ານມາສັນຍາທຸກສະບັບເຊັນກັນແມ່ນຕົວະ. ສະນັ້ນກໍບໍ່ຕ້ອງລົມກັນເລື່ອງເຈລະຈາ ບໍ່ຕ້ອງລົມ ເພາະວ່າລົມໄປກໍຊິແມ່ນຕົວະກັນຕໍ່ອີກເນາະ. ໃນເມື່ອຕົວະເທື່ອໜຶ່ງແລ້ວ ເທື່ອທີສອງກໍຕ້ອງຕົວະ ເທື່ອທີສາມກໍຕ້ອງຕົວະ ຄວາມຈິງໃຈບໍ່ມີ. ຄັນມີແລ້ວພາກັນຜູກຄໍຕາຍລອງເບິ່ງເນາະ ອັນນັ້ນເຂົາຈຶ່ງເອີ້ນວ່າຄວາມຈິງໃຈ. ຜິດແລ້ວຜູກຄໍຕາຍໂລດ ຫຼືບໍ່ກໍລາອອກ ສະແດງອັນສະປິຣິດເບິ່ງວ່າສ່ຳໃດ. ໂອ້ ລາອອກ ເຮັດຜິດແລ້ວ ກໍລອງເບິ່ງເນາະ. ເອົ້າ ປີໃໝ່ຟ້າໃໝ່ແລ້ວ ນັບແຕ່ມື້ນີ້ເປັນຕົ້ນໄປ ຖືວ່າພະລັງງານແມ່ເຫຼັກຈາກດວງອາທິດເຂົ້າມາ ໃນເດືອນໜຶ່ງນີ້ ຖືວ່າພາກັນອະທິຖານເນາະ ຮ່ວມຈິດຮ່ວມໃຈກັນ ທັງພະລັງງານນອກ ທັງພະລັງງານພາຍໃນ ໃຫ້ມັນເປັນນ້ຳໜຶ່ງໃຈດຽວກັນ ເພື່ອຊາວລາວນີ້ ເພື່ອຊາວໂລກເນາະ ໃຫ້ມັນຢູ່ເຢັນເປັນສຸກ. ອັນພວກໃດທີ່ຄິດລົບກັບພະລັງງານໂຕນັ້ນ ແລ້ວກໍຖືວ່າໃຫ້ມັນດັບສູນໄປຊະເນາະ ຢ່າສູ່ໃຫ້ມັນຟື້ນ ຢ່າສູ່ໃຫ້ມັນມີຢູ່ໃນອັນໂລກອັນນີ້ ເພາະວ່າມີພວກນັ້ນບໍ່ແລ້ວຈັກເທື່ອເນາະ. ການກົດຂີ່ຂູດຮີດກໍຍັງຖືວ່າຍັງມີຄືເກົ່າເນາະ. ກໍຄືທ່ານການມາກເພິ່ນເວົ້ານັ້ນແຫຼະ ຢູ່ໃສມີນາຍທຶນ ຢູ່ຫັ້ນມີການກົດຂີ່ ຢູ່ໃສມີນາຍທຶນ ຢູ່ຫັ້ນມີສົງຄາມ ມີການຕໍ່ສູ້ເນາະ. ເອົາ ກໍຊິເທົ່ານັ້ນແຫຼະ ເອົາຄຳເວົ້າການມາກມາເວົ້າ ບໍ່ແມ່ນເວົ້າເອງນະເນາະ. ເອົາ ສະບາຍ.